ດິນບໍລິເວນນ້ຳ ແລະ ສາຍນ້ຳໃນຕົວເມືອງ ເປັນລະບົບນິເວດທີ່ມີຄວາມສຳຄັນຢ່າງຍິ່ງ, ໂດຍໃຫ້ປະໂຫຍດທາງດ້ານສິ່ງແວດລ້ອມ ແລະ ເສດຖະກິດຢ່າງຫຼວງຫຼາຍ. ພື້ນທີ່ເຫຼົ່ານີ້ຊ່ວຍຄວບຄຸມການໄຫຼຂອງນ້ຳ, ຫຼຸດຜ່ອນຄວາມສ່ຽງຈາກນ້ຳຖ້ວມ ແລະ ໄພແຫ້ງແລ້ງ, ພ້ອມທັງຊ່ວຍກັ່ນຕອງຕະກອນ ເພື່ອປັບປຸງຄຸນນະພາບນ້ຳ. ດິນບໍລິເວນນ້ຳເປັນສູນລວມຄວາມຫຼາກຫຼາຍຂອງຊີວະນານາພັນ, ສະໜອງທີ່ພັກອາໄສ, ແຫຼ່ງເພາະພັນຂອງສັດນ້ຳ, ພື້ນທີ່ສ້າງຮັງສຳລັບນົກ ແລະ ສັດອື່ນໆຫຼາຍຊະນິດ. ເຂດດິນບໍລິເວນນ້ຳຍັງສາມາດກັກເກັບອາຍກາກບອນໃນດິນ ແລະ ຊີວະມວນໄດ້ຢ່າງມີປະສິດທິພາບ. ນອກນັ້ນ, ຍັງສາມາດປະກອບສ່ວນເຂົ້າໃນການຫຼຸດຜ່ອນການປ່ຽນແປງດິນຟ້າອາກາດ. ເຂດດິນບໍລິເວນນ້ຳກວມເອົາພຽງແຕ່ 9% ຂອງໜ້າໂລກ, ແຕ່ເກັບຮັກສາເຖິງ 35% ຂອງອາຍກາກບອນໃນໂລກ. ນອກຈາກນີ້, ພື້ນທີ່ເຫຼົ່ານີ້ເປັນແຫຼ່ງທີ່ຢູ່ອາໄສຂອງຊຸມຊົນໃນທ້ອງຖິ່ນ, ຊ່ວຍສົ່ງເສີມການສ້າງລາຍຮັບ ແລະ ປັບປຸງຊີວິດການເປັນຢູ່ຂອງຊຸມຊົນ, ໂດຍການຄ້ຳປະກັນດ້ານສະບຽງອາຫານ, ສະໜັບສະໜູນການປະມົງ, ການລ້ຽງສັດ, ນ້ຳສະອາດ ແລະ ດິນທີ່ອຸດົມສົມບູນສຳລັບການກະເສດ. ສຳລັບເຂດຕົວເມືອງ, ສາຍນ້ຳຊ່ວຍປັບປຸງ ແລະ ປັບອຸນຫະພູມອາກາດໃນເຂດຕົວເມືອງ, ຫຼຸດຜ່ອນຄວາມຮ້ອນ ແລະ ສະໜອງພື້ນທີ່ສີຂຽວສຳລັບການພັກຜ່ອນຢ່ອນໃຈ. ເພື່ອໃຫ້ຄວາມສຳຄັນຄຸນຄ່າຂອງດິນບໍລິເວນນ້ຳ ແລະ ສາຍນ້ຳໃນຕົວເມືອງ, ລັດຖະບານລາວກໍຄືກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ດຳເນີນການເພື່ອປົກປ້ອງລະບົບນິເວດເຫຼົ່ານີ້ ຜ່ານໂຄງການ Urban EBS Laos ໂດຍພັດທະນາເກາະແຜນການຟື້ນຟູດິນບໍລິເວນນ້ຳ, ສາຍນ້ຳໃນຕົວເມືອງ ແລະ ໂຄງການນີ້ຈະເປັນຕົວແບບໃຫ້ແກ່ເມືອງອື່ນໆໃນການຄຸ້ມຄອງ ແລະ ນຳໃຊ້ທ່າແຮງຂອງລະບົບນິເວດ. ມາຮ່ວມກັນອະນຸລັກລະບົບນິເວດເຫຼົ່ານີ້ ເພາະເປັນສິ່ງຈຳເປັນ ແລະ ມີຄວາມສຳຄັນຕໍ່ການພັດທະນາທີ່ຍືນຍົງຂອງປະເທດລາວເຮົາ, ກໍຄືມວນມະນຸດສັງຄົມໃນໂລກນີ້.